ໂອເຄເນາະ ມື້ນີ້ອັນບ່າວຫຼັງວ່າມາຫຼິ້ນເດີ່ນພະທາດຫຼວງແມ່ນບໍ່ ຢູ່ນີ້ນະ? ແມ່ນ. ແລ້ວກໍບັງເອີນມາເຫັນອັນສອງສາວເພິ່ນ ບ່າວຫຼັງກໍເລີຍວ່າມາຂໍຖ່າຍລາຍການນຳໜ້ອຍໜຶ່ງ. ວ່າຈັ່ງໃດ? ແນະນຳເຈົ້າຂອງເລີຍ. ແນະນຳ ກໍໃຫ້ຜູ້ນີ້ກ່ອນ ເອົາໄປກ່ອນ ເອົາໄປຜູ້ນັ້ນກ່ອນ. ຜູ້ນີ້ກ່ອນນະ ເອົາຊັ້ນນະ ແນະນຳເຈົ້າຂອງກ່ອນ. ສະບາຍດີ ຊື່ນົກເດີ ອາຍຸ 17 ປີ ເປັນຄົນຫຼວງພະບາງ. ສາວນົກ ອາຍຸ 17 ປີ ແມ່ນ ຢູ່ຫຼວງພະບາງ. ແມ່ນ. ແຕ່ວ່າປັດຈຸບັນນີ້ຍ້າຍມາຢູ່ວຽງ. ແມ່ນ ຍ້າຍມາຢູ່ວຽງແຕ່ນ້ອຍ ບໍ່ຄ່ອຍໄດ້ກັບບ້ານ. ຍ້າຍມາວຽງອາຍຸຈັກປີ? ບໍ່ຮ້ອງວ່າບ້ານ. ຍ້າຍມາຢູ່ວຽງອາຍຸປະມານ 2 ປີ 3 ປີນີ້ແຫຼະ. 2-3 ປີ. ແມ່ນ. ແລ້ວກໍມາຢູ່ວຽງ. ແມ່ນ. ໂອ້ ຍ້າຍມາແຕ່ນ້ອຍເນາະ ສະແດງວ່າເປັນສາວວຽງຈັນໄດ໋ນີ້. ແມ່ນ ສາວວຽງຈັນຢູ່. ເຂົາເຈົ້າວ່າສາວວຽງຈັນຫຼາຍໃຈ ບໍ່ແມ່ນຄວາມຈິງບໍ່? ບໍ່ແມ່ນຄວາມຈິງ ຮັກດຽວໃຈດຽວ. ແຕ່ໃຈມີສີ່ຫ້ອງ. ສີ່ຫ້ອງ. ແມ່ນ. ນຶກວ່າມີຫ້າຫ້ອງ ເພາະວ່າຫ້ອງພິເສດດູ. ແມ່ນ. ບໍ່ທຳມະດາເນາະ ເບິ່ງເພິ່ນມີຄາລົມເດ້ ແຕ່ວ່າບໍ່ຮູ້ວ່າປັດຈຸບັນນີ້ມີແຟນຫຼືບໍ່ ຫຼືວ່າໂສດ? ບໍ່ມີແຟນ ຍັງໂສດຢູ່. ໂສດ. ແມ່ນ. ອໍ ສົມມຸດວ່າອັນ FC ຫຼືວ່າຄົນທີ່ເບິ່ງຢູ່ຕອນນີ້ຢາກສົນໃຈຢາກຈີບເດ້ ເຮັດຈັ່ງໃດ? ຈີບໄດ້ບໍ່? ຈີບໄດ້ ຈີບໄດ້. ມີສະເປັກບໍ່ ຫຼືວ່າຈັ່ງໃດ? ສະເປັກຫວາ ອີມັກຄົນທີ່ສູງກວ່າຕົວເອງ. ສູງກວ່າຕົວເອງ. ແມ່ນ. ຜິວພັນແບບໃດກໍໄດ້ ໜ້າຕາແບບໃດກໍໄດ້ ຂໍແຄ່ສູງກວ່າ ນິໄສດີ ໃຫ້ກຽດເຮົາ ຄາລົມດີ ຮັກເຮົາ ຍອມຮັບໃນສິ່ງທີ່ເຮົາເປັນໄດ້. ໂດຍ ສ່ຳນີ້ກໍໂອເຄລະ. ອັນດັບໜຶ່ງນ້ອງສາວເພິ່ນວ່າເນັ້ນເລື່ອງຄວາມສູງ. ແມ່ນ. ໂອ້ຍ ບ່າວຫຼັງນີ້ບໍ່ໄດ້ສູງເນາະ ນ້ອງສາວເພິ່ນວ່າເນັ້ນເລື່ອງຄວາມສູງ ແລ້ວກະຜິວພັນດີ ແລ້ວກະນິໄສດີ. ຜິວພັນກະທຳມະດານີ້ກະໄດ້. ທຳມະດາເນາະ. ແມ່ນ ດຳຂາວໄດ້ເບິດ. ດຳຂາວໄດ້ໝົດ ຂໍແຕ່ວ່ານິໄສດີ. ແມ່ນ. ແຕ່ວ່າສິ່ງສຳຄັນຄືວ່າສູງກວ່າຕົວເອງ. ແມ່ນ ສູງ. ແຕ່ວ່າບ່າວຫຼັງນີ້ເຕ້ຍລະ. ອັນນີ້ສາວນົກເນາະ. ແມ່ນ. ແລ້ວກະອັນນີ້ເດ້ ນ້ອງສາວນີ້ເດ້. ສະບາຍດີ ຊື່ນຸດເດີ ເປັນຄົນສະຫວັນນະເຂດ. ສາວນຸດ ໂອ້ ຊື່ຄ້າຍຄືກັນເນາະ. ອັນສາວນົກນີ້ສາວນຸດ. ມາແຕ່ສະຫວັນນະເຂດ. ແມ່ນ. ຈັກປີແລ້ວຕອນນີ້? ອາຍຸ 18 ປີແລ້ວ. 18 ປີ. ແມ່ນ. ອັນນີ້ເດ້ ໂສດຫຼືວ່າມີແຟນ? ໂສດ. ໂສດ ໂສດສະເພາະຢູ່ໃນກ້ອງເນາະ ຊີວິດຈິງຖືວ່າມີແຟນ? ຊີວິດຈິງກໍໂສດ. ອໍ ໂສດແທ້ບໍ່ນີ້? ຈັກປີແລ້ວຕອນນີ້? ເອົາ 18 ປີ. 18 ປີ ອັນນີ້ 17 18. ໂອ້ ສາວນົກອາຍຸ 17 ສາວນຸດອາຍຸ 18 ແຕ່ວ່າສາວນົກນີ້ເປັນຊົງຜູ້ໃຫຍ່ກວ່າເດ້. ແມ່ນ. ແຕ່ວ່າ ອັນນີ້ເດັກນ້ອຍ ອັນນີ້ຍັງເດັກນ້ອຍຢູ່ ນິໄສກໍຍັງນ້ອຍ. ແມ່ນ. ເປັນຄົນຫຸ່ນນ້ອຍເດ້ນີ້. ແມ່ນ. ຄົນຫຸ່ນນ້ອຍ ໜ້າຮັກເດ້ ຜູ້ຍິງຫຸ່ນນ້ອຍແບບໜ້າຮັກຕະມຸຕະມິ ແຕ່ວ່ານ້ອງສາວເພິ່ນສອງຄົນໂສດໝົດເລີຍ. ແມ່ນ ໂສດໝົດເລີຍຈ້າ. ອັນນີ້ເດ້ ຈີບໄດ້. ໂອ້ ມື້ນີ້ກໍບ່າວຫຼັງກໍດີໃຈເນາະ ບັງເອີນມາເຫັນນ້ອງສາວເພິ່ນ. ທີ່ຈິງເມື່ອກີ້ມາເຫັນກໍແບບຈະທັກທາຍຢູ່ ແຕ່ວ່ານ້ອງສາວເພິ່ນກໍແບບເຮັດສີໜ້າແບບເປັນຕາຢ້ານໜ້ອຍໜຶ່ງ ກໍເລີຍບໍ່ກ້າເຂົ້າມາທັກທາຍ. ຢ້ານບໍ່? ເຫັນອ້າຍມາເມື່ອກີ້ຢ້ານບໍ່? ບໍ່ໄດ້ຢ້ານ ເຮົາເດມືໃສ່ກ້ອງຢູ່ ແຕ່ວ່າເຈົ້າບໍ່ເຫັນເຮົາເມື່ອກີ້ນີ້. ແມ່ນບໍ່? ແມ່ນ ເຈົ້າປິ່ນຫຼັງໄປທາງນັ້ນ. ດຽວຈະໄປເຊັກເບິ່ງກ້ອງຄືນກ່ອນ ເພາະວ່າແບບປົກກະຕິກໍແບບ ຖ້າວ່າບໍ່ຮູ້ຈັກກັນນີ້ກໍບໍ່ກ້າເຂົ້າໄປ ຕົວນີ້ກໍຢ້ານ. ຖ້າວ່າຈະ ເປັນກັນເອງຈ້ະ ຈະຖ່າຍຄອນເທັນຜູ້ໃດກໍຕ້ອງຖາມເຂົາເຈົ້າກ່ອນ ເພາະວ່າບາງຄົນກໍແບບມັກຢູ່ສ່ວນຕົວນະ. ແມ່ນ. ອັນນີ້ສອງສາວຖືວ່າໄປຖ່າຍໄດ້ເນາະ ຄອນເທັນເນາະ. ໄດ້. ໂອ້ ມື້ນີ້ກໍດີໃຈທີ່ວ່າເຫັນນ້ອງສາວເພິ່ນນະ. ເມື່ອກີ້ນ້ອງສາວມັນກໍຖາມມາຕິດຕາມຊ່ອງຢູ່ ກໍເລີຍເອົາຊ່ອງໃຫ້ນ້ອງສາວເພິ່ນຕິດຕາມເນາະ. ຊື່ບ່າວຫຼັງງ່າຍໆເລີຍຊື່ນະ ໄປໃສໃຜກໍຈື່ໄດ້ເນາະ ພິມພາສາລາວ. ຝາກຕິດຕາມບ່າວຫຼັງຄົນຫຼໍ່ແດ່ເດີ. ແໝ ຟັງຄວາມນ້ອງສາວເພິ່ນແດ່ເດີ ຖ້າວ່າຢາກຈີບເພິ່ນນະ. ຕິດຕາມລາວໄດ້. ມື້ນີ້ຕັ້ງໃຈມາຫຍັງມື້ນີ້? ມາແລ່ນ ດອກ. ເອົ້າ ຜູ້ໜຶ່ງມາແລ່ນ ຜູ້ໜຶ່ງມາຕີດອກ. ອັນນີ້ມາຕີດອກ. ອໍ ແມ່ນ ມາຕີດອກ ແຕ່ວ່າບໍ່ໄດ້ຕີດອກ ມາກິນເຂົ້າ. ກໍປະມານນີ້ເນາະ. ໂອ້ ໜ້າຮັກທັງຄົນ ໜ້າຮັກທັງນິໄສ ຈີບໄດ້ເດີສອງຄົນ. ນ້ອງສາວເພິ່ນນະຈີບໄດ້. ໂສດສະໜິດ. ໂສດສະໜິດນະ ໂສດດົນແລ້ວບໍ່? ສະກິດຕິດເລີຍຈ້າ ດົນແລ້ວ. ເຮົາໂສດຕັ້ງແຕ່ 2023 ຈົນປານນີ້ 3 ປີປາຍ. ອຸ້ຍ ໃຜລົມ. ແມ່ນແທ້ບໍ່? ແມ່ນ. ອັນນີ້ໂສດມາ 3 ປີປາຍແລ້ວ. ອັນນີ້ໄດ້ໂສດມາຈັກປີແລ້ວ? ອັນນີ້ໄດ້ 3 ເດືອນແລ້ວ. ອັນນີ້ໂສດ 3 ເດືອນ. ແມ່ນ ຫາກໍມີ ປົກກະຕິກໍໂສດຕັ້ງແຕ່ 2 ປີ 3 ປີແລ້ວ ເພາະວ່າມີແຟນພ້ອມກັນ ແລ້ວກໍເລີກ ໂດຍ ກໍເລີກນຳແຟນພ້ອມກັນເລີຍນະ ແລ້ວກໍໂສດມາເລີຍ. ໂສດມາເລີຍ. ແມ່ນ. ເປັນຫຍັງຄືເລີກກັນ ບອກໄດ້ບໍ່? ເຫດຜົນທີ່ເລີກກັນ. ເຫດຜົນຫວາ? ເອົາ ອັນນີ້ຖາມເລື່ອງສ່ວນຕົວແລ້ວໄດ໋ ບັດເສຍມາລະຍາດບໍ່ນີ້? ເຮົາຊິຕອບດີບໍ່ວະ? ຕອບເລີຍຈ້າ. ຕອບໄດ້ບໍ່? ຖ້າວ່າຕອບໄດ້ກະຕອບ ຖ້າວ່າຕອບບໍ່ໄດ້ກະຊິບໍ່ຖາມເດ້ ເພາະວ່າເປັນເລື່ອງສ່ວນຕົວ. ເພາະວ່າອັນເລີກ ກັນ. ໜຶ່ງມາກໍແບບ ເຮົາບໍ່ມັກຜູ້ຊາຍທີ່ວ່າເຕ້ຍກວ່າເຮົາຫັ້ນນະ ແລະ ອີກຢ່າງແບບມັນສ່ຳກັນ ແລະ ເລື່ອງນິໄສແດ່ ເຂົ້າກັນບໍ່ໄດ້ແດ່ນະ. ໂດຍ ກໍເລີຍພໍກັນຊ່ຳນີ້ ປະມານນີ້. ກໍເລີຍເລີກ ເລີກກັນເລີຍ. ຖ້າວ່າຄິດຈະມີໃໝ່ເທື່ອນີ້ນີ້ ຈະເລືອກແມ່ນຫຍັງກ່ອນເປັນອັນດັບໜຶ່ງເລີຍ? ອັນດັບໜຶ່ງເລີຍເລືອກຄວາມສູງ. ເລືອກຄວາມສູງກ່ອນ. ເອົ້າ ຖ້າວ່າສູງແລ້ວນິໄສບໍ່ດີເດ້ ຈັ່ງໃດ? ເອົ້າ ຫຼາຍໃຈເດ້. ນິໄສບໍ່ດີກໍຂອງເກົ່າເດ້. ນິໄສບໍ່ດີ ຫຼືວ່າແບບຫຼາຍໃຈ ເຮົາກໍໃຫ້ຄວາມສຳຄັນນຳເຮົາສ່ຳໃດ ເຮົາກໍໃຫ້ຄືນສ່ຳນັ້ນ. ຖ້າແບບມີແຕ່ຄວາມສູງແລ້ວແບບ ບໍ່ແມ່ນວ່າເຮົາຊິໄປມັກເຂົາຫັ້ນນະ. ໂດຍ ຍ້ອນຄວາມສູງມັນກໍບໍ່ແມ່ນ. ເອົາລົງຫົວ. ນິໄສລາວເປັນຈັ່ງບໍ່ດີ ຫຼືວ່າດີ ຖ້າມັນແບບແຍ່ເກີນໄປ ເຮົາກໍຮັບບໍ່ໄດ້ ກໍຖອຍອອກມາດີກວ່າ ໄປຢູ່ຈຸດໆນັ້ນແລ້ວເຮັດໃຫ້ຕົວເອງເຈັບ. ມາຖ່າຍຄລິບ ມາຖ່າຍລາຍການນຳນ້ອງສາວເພິ່ນ ມາຖາມວ່າມັກຜູ້ຊາຍແບບໃດແດ່ ນ້ອງສາວເພິ່ນກະເວົ້າໃຫ້ຟັງແລ້ວ ກະເປັນທີ່ໄດ້ຟັງນຳກັນເນາະ. ດຽວບ່າວຫຼັງຈະບໍ່ລົບກວນນ້ອງສາວເພິ່ນດົນແລ້ວ ນ້ອງສາວເພິ່ນຈະໄປແລ່ນໄປອອກກຳລັງກາຍເນາະ. ບາຍ.